ຈຸດເບິ່ງເລກເລີຍເນາະ. ວ່າຈູດເລີຍແຫຼະ ບາງທີບໍ່ແລງນີ້ເລກເດັດເດ້ແຫຼະ. ເພິ່ນບອກເລີຍ ບົ້ງ ເວີຍ ເລີຍ ບົ້ງ ໂອ້ ເສັດ ຫຍັງຫັ້ນນະ ບົ້ງ. ໂອ້ ໂອ້ ຄົນຢ້ານບົ້ງເດ້. ເອີ ໂອ້ຍ ໂຕນ້ອຍໆນີ້ກໍຢ້ານ ໂອ້ຍ. ໂອ້ຍ ກໍຢ້ານ. ເອີຍ ເບິ່ງ ຢ່າໄປ ບໍ່ຈັກ ໂອ້ຍເນາະ ບົ້ງໂຕນ້ອຍໆນີ້ກໍຢ້ານ ສັດຈະຈວດເລີຍ ໂອ້ ອົບ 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 ໂອ້ ອົບ ອົບ. ພີ່ນ້ອງເນາະ ເປີດພາບມາກໍຊິຢູ່ບ່ອນທີ່ເນາະ ທີ່ທາງແມ່ເພິ່ນໄດ້ຫາຊື້ ຫຼືວ່າແລກປ່ຽນກັບເຈົ້າຂອງດິນເນາະ ເພິ່ນວ່າເພິ່ນຊິເຮັດເຮືອນໃຫ້ ແລ້ວກໍເຮັດຮ້ານກຸ້ງຮ້ານຄ້າໃຫ້ວ່າຊັ້ນເນາະ ພີ່ນ້ອງເນາະ. ມື້ນີ້ເພິ່ນກໍໄດ້ມາປຸງມາປັບໃຫ້ແຫຼະພີ່ນ້ອງ. ຄັນວ່າຊິຕັ້ງເຮືອນກໍຊິຕັ້ງມຸມນີ້ແຫຼະເນາະ ໃຫ້ທີມງານຢູ່ຫັ້ນແຫຼະພີ່ນ້ອງເນາະ. ໂອ້ ກໍຄັກແຫຼະພີ່ນ້ອງເອີຍເນາະ ໝ່ອງນີ້ກໍສັນຍານມັນດີເນາະ ເວລາມາກໍ ໂອ້ ມາຢູ່ມາເຊົາຢູ່ນີ້ເນາະ. ສົມມຸດວ່າ ອັນເຮັດໄວເນາະ ສົມມຸດວ່າເຮັດໄວຫັ້ນນະ ເຮັດເຮືອນໄວຫັ້ນນະ. ໂດຍ. ກໍຊິໄດ້ມານີ້ແຫຼະ. ໂອ້. ມາຮອດກໍມາແບບວ່າບ່ອນພັກພິງນະ ພີ່ນ້ອງ ເວົ້າງ່າຍໆເນາະ. ທີມງານກໍວ່າໄດ້. ກໍຊິບໍ່ໄດ້ເສຍຄ່າໃຊ້ຈ່າຍ ອັນນ່າ ຄ່າຮຸ່ງຄ່າຫ້ອງແຫຼະພີ່ນ້ອງ ສົມມຸດວ່າເຮົາມາຫັ້ນນະເນາະ. ແຕ່ຄຸມື້ນີ້ກໍບໍ່ໄດ້ເສຍຄ່າຫ້ອງດອກພີ່ນ້ອງເອີຍເນາະ. ປັບແລ້ວນີ້ ນອນຢູ່ເຮືອນລຸງເຮີມຫັ້ນແຫຼະ. ຮະ ເນາະ ຮະ ເຮັດກະຕອບໃສ່ເນາະ ແຖວນີ້ເນາະ. ໝ່ອງນີ້ບໍ່? ໝ່ອງໃດໝ່ອງໜຶ່ງກໍໄດ້ ໝ່ອງໂນ້ນເນາະ. ໃຫ້ມັນເປັນຮົ່ມເນາະ. ແມ່ນ ມັນເປັນຮົ່ມຢູ່ແລ້ວຕົ້ນນີ້ນະເນາະ. ຍາມແລງໃຫ້ມັນແປນໝ່ອງນີ້ນະ. ໝ່ອງໂນ້ນ. ເອີ ມື້ນັ້ນເຮົາວັດນີ້ຮອດນີ້ໄດ້ເນາະ. ແມ່ນ. ເດ້ນີ້ເນາະ. ແມ່ນ. ອໍ ນີ້ເດ້ ອັນປັກຫຼັກແມ່ນຢູ່ພີ່ນ້ອງເອີຍເນາະ. ເທົ່າໃດລືມ 35 ຄູນເທົ່າໃດ ປະມານນີ້ເນາະ. ໂອ້ ຄື 40 ບໍ່? ຈາກພຸ້ນ ຈາກໝ່ອງຕົ້ນກ້ວຍຫວາ ຍາວລົງໄປພຸ້ນເລີຍ ລົງຫ້ອງພຸ້ນ. 42 ບໍ່ເນາະ. ເອີ ແລ້ວກໍເອົາຂຶ້ນມາພີ້. ຍັງຊິໜຽວເດ້ເນາະອ້າຍເນາະ. ໂອ້ ຝົນຕົກເຮັດບໍ່ໄດ້ດອກ. ຊ່ວງນີ້ນະເຮັດໄດ້ຢູ່ ຝົນມັນຍັງບໍ່ໄດ້ປານໃດເນາະ. ດິນມັນກຳລັງຄັກໄດ໋ສ່ຳນີ້ນະ. ກຳລັງອ່ອນສ່ຳນີ້. ກຳລັງເຮັດໄດ້ໂອເຄເລີຍ ມັນກໍບໍ່ແຂງ ມັນກໍບໍ່ໄດ້ລົ້ມຫັ້ນນະ ພໍດີພໍງາມເນາະ. ເອີ ໂອ້ ຕົ້ນຫວາຍເດ້ນີ້ເນາະ. ໂອ້ ຕົ້ນຫວາຍຕົ້ນຫຍັງເນາະ. ນີ້ໜໍ່ໄມ້. ອໍ ບອກເຈົ້າທີ່ເຈົ້າທາງກ່ອນເນາະ ກ່ອນຊິອັນນີ້ເນາະ. ເອົາ ບອກ ຈູດກ່າວບອກເພິ່ນ. ການວາງແຜນໄດ້ ເຮັດໄປຈະດີສະບາຍ ສະດວກສະບາຍ. ຢູ່ດີແຮງລົດລາງ ເບິ່ງເລກເລີຍເນາະ. ເອົາ ຈູດເລີຍ. ຈຸດເບິ່ງເລກເລີຍເນາະ. ວ່າຈູດເລີຍແຫຼະ ບາງທີບໍ່ແລງນີ້ເລກເດັດເດ້ແຫຼະ. ເພິ່ນບອກເລີຍ ບົ້ງ. ເວີຍ. ເລີຍ ບົ້ງ. ໂອ້ ເສັດ ຫຍັງຫັ້ນນະ. ບົ້ງ. ໂອ້ ໂອ້. ຄົນຢ້ານບົ້ງເດ້. ເອີ ໂອ້ຍ ໂຕນ້ອຍໆນີ້ກໍຢ້ານ ໂອ້ຍ. ໂອ້ຍ ກໍຢ້ານ. ເອີຍ ເບິ່ງ. ຢ່າໄປ. ບໍ່ຈັກ ໂອ້ຍເນາະ ບົ້ງໂຕນ້ອຍໆນີ້ກໍຢ້ານ. ນິດໜຶ່ງເດ້ ທີ່ເພິ່ນຢ້ານທີ່ສຸດ. ຮະ. ໂອ້ຍ. ຢ້ານງູ. ບໍ່ໄດ້ຂ້ອຍນີ້. ຂ້ອຍຢ້ານແຕ່ງູຜູ້ດຽວ. ຮະ ເຈົ້າຢ້ານງູບໍ່? ບໍ່ຢ້ານເດ້. ຢ້ານມັນ ເວລາຕົ້ມແລ້ວບໍ່ຢ້ານມັນນະ. ຮະ. ຈັບຫາງມັນໄດ້ງູນະ. ໂອ້ຍ ຍອມແລ້ວ. ດຽວບົ້ງຢ້ານບໍ່? ບົ້ງນີ້ບໍ່ໄດ້ຂ້ອຍ. ໂຕນ້ອຍໆ ຄືວ່າແຫຼະ ຈັບກໍໄດ້. ຄືວ່າແຫຼະ ແຕ່ລະຄົນແບບວ່າຊິຢ້ານຕ່າງກັນເດ້. ເອີ. ກັບໂຕທາກໜຶ່ງພີ່ນ້ອງເອີຍເນາະ. ໂອ້ຍ ບໍ່ໄດ້ ບໍ່ໄດ້. ມັນມາເກາະແຫຼະ ຂ້ອຍຫາເຍືອງຊື່ໆ ຂ້ອຍ ມັນ ເວລາມັນດູດເລືອດຢູ່ນີ້ເວີຍ. ໂອ້ ຖ້າເບິ່ງເລກເດັດນຳກັນເນາະ. ດັນລົງອີກເດີອ້າຍເດີ ໃຫ້ສຸດເດີ. ນີ້. ຕົ້ນໄມ້ເລີຍ. ເອີ ເອີ. ຖ້າເບິ່ງເລກເດັດນຳກັນພີ່ນ້ອງເອີຍເນາະ. ທາງຫ້ວຍເນາະ. ເອີ ໃຫ້ຮອດຫ້ວຍເລີຍ. ດັນລົງໄປຮອດພຸ້ນເນາະ. ເອີ ເພາະວ່າອະນາຄົດກໍຊິໄວ້ເຮັດສວນປູກ ປູກຜັກປູກຫຍັງກິນ. ຜັກປູກກັນ ສະໝຸນໄພແມ່ເພິ່ນວ່າ. ໂອ້ ປູກຊ່ວງນີ້ກໍຄັກເດ້ນີ້. ພວກອັນຫົວຈິງຂອກຈິງໄຄນີ້ປູກແມ່ນນີ້ ໄວ້ໃສ່ຕົ້ມໄກ່. ແບບເພິ່ນປັບແລ້ວ ແລ້ວຈຶ່ງປູລຽບໂຕນີ້ ແບບມັນເປັນແບບນີ້ລຽບໄປເນາະ. ແມ່ນ ມາປູກໃສ່ ໄມ້ໃຫ້ມັນແປນ ເຮັດສວນຜັກ. ແມ່ນ ເຮັດສວນຜອກສວນຜັກ. ຄັກແລ້ວ. ໜໍ່ໄມ້ກໍບໍ່ຕ້ອງໄປຫາໄກດອກນີ້ ປາດໂຕນີ້ ນີ້ ຢາກແກງໜໍ່ໄມ້ນີ້ກໍແກງແລ້ວນີ້. ບໍ່ ອ້າຍນ້ອງເອົາໄປໃຫ້ກໍໄດ້. ໃຫ້ເລກເດັດເດີ ມື້ນີ້ວັນຫຍັງຫະ? ເບິ່ງກ່ອນ ເລກລາວອອກຕະຫຼອດເດ້ ວັນພະຫັດ ວັນພະຫັດບໍ່ໄດ້ອອກບໍ່ຫະ? ບໍ່ ວັນພະຫັດອອກບໍ່ເລກ? ອອກ ອອກ. ຮະ? ອອກຄືກັນ. ອອກທຸກມື້ບໍ່? ແມ່ນ. ໃສຍັງບໍ່ມາວະ? ດຽວຈະມາເບິ່ງໄປ ລໍເບິ່ງກ່ອນ. ໂອ້ ຕົ້ນດູ່ຕົ້ນນີ້ລາວເວົ້າວ່າ ມື້ນັ້ນລາວວ່າເຂົາໃຫ້ 20 ລ້ານບໍ່ມື້ນັ້ນ? ປາດໂທ້ ພໍຂາຍຢູ່ວະເນາະ. ຂາຍ 20 ລ້ານໄດ້. 20 ລ້ານ 20 ລ້ານໄດ້ຕົ້ນນີ້ນະ. ນີ້ ລາວເວົ້າວ່າ ຂ້ອຍໃຫຍ່ກວ່ານີ້ ໜ້າ 80 ບໍ່? ໂອ້ ໃຫຍ່ແລ້ວນະ. ກໍເຈົ້າໃຫ້ເທົ່າໃດຂອງເຈົ້າ? ກໍບໍ່ຂາຍ. ເກັບມ້ຽນເນາະ. ແກ່ນຄືຊິແກ່ນດີຢູ່ເນາະ. ໄປເພິ່ນໄປ. ໂອ້ ແກ່ນດີແລ້ວ. ແກ່ນບໍ່ງາມນະ ໃບໃຫຍ່ນີ້ແກ່ນບໍ່ງາມ. ຄັນໃບແຫຼບ ໃບມັນແຫຼບໆ. ເພາະໄມ້ອັນນີ້ມັນມີລາຄາເດ້ພີ່ນ້ອງເອີຍເນາະ. ໄມ້ດູ່ກັບໄມ້ພະຍູງນີ້ ໂອ້ຍ ລະດັບໜຶ່ງແຫຼະ. ຜັກຂະ ໃຜມັກກິນຊະອົມນີ້ ບໍ່ໃຫ້ເວົ້າພີ່ນ້ອງເອີຍເນາະ. ຍອດມັນນີ້ ໂອ້ໂຫ ຄືຂ້ອຍນີ້ກໍມັກຄືກັນ ຊະອົມນີ້. ອໍ ເຕັມຢູ່ ຫອມອີ່ຫຼີນີ້ ຫອມແບບຈົນປວດຫົວ. ແມ່ນ. ກິນກັບບ້ານເລີຍ. ຂ້ອຍກິນກັບຕຳບັກຫຸ່ງເດ້ ແຊບ. ແຕ່ກໍໄປລວກກິນນະ ທອດໃສ່ໄຂ່. ໂອ້ ເອົາໄປທອດໃສ່ໄຂ່ບໍ່? ໄຂ່ຄັກເດ້ເນາະ. ເນາະ ເກັບໄປທອດໃສ່ໄຂ່ເປັນຫຍັງນີ້? ໂອ້ ແພງເນາະ. ແມ່ນໆໆ ຄັກແລ້ວນີ້. ໄດ້ໆໆ. ໂອ້ ຍອດມັນພິລຶກອີ່ຫຼີນີ້. ອໍ ໂອ້ ດຽວໆ ເອົາໄປຕອງກ້ວຍມາຫໍ່ ເນາະ. ເກັບເອົາໄປອັນທອດໃສ່ໄຂ່ກ່ອນພີ່ນ້ອງເອີຍ. ໂອ້ ດຽວໆ ເອົາໄປຫາອັນນັ້ນມາໃສ່ກ່ອນ. ມາເດີ ມາເດີ ເອົາອັນນັ້ນມາ ຂໍເກັບເດີ. ໄປເດ້. ຢືມເຂົ້າມາຊຳເດີ. ເກັບຊະອົມກ່ອນເດີ ເກັບຊະອົມໄປກິນກັບອັນນັ້ນກ່ອນ ໄປອັນທອດໃສ່ໄຂ່ກ່ອນເນາະ. ຂອງມັກເຂົາເດ້ ຫອມໆ ເລີຍເດ້. ໂອ້ຍ ຈາກທຳມະຊາດເລີຍພີ່ນ້ອງເອີຍ. ນີ້ ຄະແນນວ່າຕັດນີ້ແຮງບໍ່ໄດ້ເວົ້າ ແຮງຊິປົ່ງດີຂະໜາດເລີຍ. ອັນນີ້ບໍ່ໄດ້ຕັດ ແລ້ວລາວອັນຫຼຸດໄປແລ້ວແຮງອັນນັ້ນບາດນີ້ພີ່ນ້ອງເອີຍເນາະ. ທີມງານກໍຊິໄດ້ມີບ່ອນພັກອາໄສແຫຼະພີ່ນ້ອງເອີຍເນາະ. ຢູ່ບ່ອນນີ້ສັນຍານມັນດີຢູ່ບ່ອນນີ້ ຖືວ່າໂອເຄເນາະ. ນີ້ພີ່ນ້ອງເອີຍ ໂອ້ ເຮົາຊິເອົາໄປທອດໃສ່ໄຂ່ ໃຫ້ເພິ່ນທອດກໍໄດ້ ໃຫ້ທາງຮ້ານເອື້ອຍອາລົມດີທອດໃຫ້ກໍໄດ້. ມ່ວນກໍຄືອາລົມດີເນາະ. ແມ່ນ ໂອ້ ລາວອາລົມດີຂະໜາດເດ້. ອາລົມດີຂອງ ຍິ້ມໆ ຕະຫຼອດເນາະ. ແມ່ນ ເອື້ອຍສົມຊື່ເອື້ອຍອາລົມດີເດ້. ເຖິງວ່າຊິຄຽດຊິຮ້າຍກໍອາລົມດີຢູ່ຊັ້ນ. ກໍເອົາລູກຄ້າ. ເອົາ ເພາະວ່າຕອນເຮົາເກັບພັດວ່າກິ່ນແຮງ ບັດເຮົາເກັບແລ້ວພັດວ່າທຳມະດາ. ດຽວຄ່ອຍເຈາະ. ນີ້ ຂອງຂ້ອຍຫຼາຍໆ ເຮີ້ຍ ໄປໆ ເອົາລົງ ເອົາລົງ. ຈະເກັບອັນນີ້. ອໍ ນີ້ໆ ດຽວໆ ໂອ້ ເທິງພຸ້ນ ດຽວໆ ນີ້ ອໍ ໂອ້ ສ່ຳນີ້ກໍສ່ຳຊິກິນແລ້ວ ຖືກກິ່ນມັນກະພໍແຮງນະ. ໃຄ ແນ່ແຕ່ບໍ່ຮອດບ່ອນນີ້ເນາະ. ໃຄແນ່ວ່າ ຕາມໂລກໜ້ອຍ ປິດນຳມື້ນັ້ນ ເນາະ ເຂົາເຈົ້າກໍເກັບກິນຢູ່. ໃຜທີ່ວ່າປວດແຂ້ງປວດຂານະ ກິນບໍ່ ບໍ່ໃຫ້ເວົ້າໄດ້ນີ້. ງາມເນາະ ປູກໝາກກະໂພກາແຟຄັກເນາະ. ຮະ? ດິນຄືອັນດິນທາງເຂົາວ່າທຽງ ດິນພູເຂົາໄຟໄດ້ນີ້ນະ ດິນພູເຂົາໄຟ ຄັກກະເລດິນອັນນີ້ນະ. ປູກຫຍັງກໍງາມນັ້ນນະ. ບໍ່ມີ ບໍ່ມີຕິ. ໂອ້ ກຳລັງດີເດ້ ດິນແບບນີ້ນະ ໄຖແບບວ່າອັນນັ້ນ. ໂດຍ ສະບາຍດີເດີ. ໂອ້ ໄຖສວນກ້ວຍ. ບໍ່ໄດ້ມີອາຕຶມຕິແຖວນີ້? ບໍ່ມີລະເບີດບໍ່ອ້າຍ? ກວດເບິ່ງເບິດແລ້ວ ກວດເບິດແລ້ວ ກວດເບິດແລ້ວ. ກວດຢູ່ຈັກນາທີເນາະ. ຕຸ້ມຕັ້ມມັນ ໂອ້ຍ ຢ້ານເດ້. ໂອ້ໂຫ ເທິງບໍ່ຄານະ. ເນາະ. ພໍເນາະ. ດັນລົງດັນດົນກໍຈັກແລ້ວ ບໍ່ແນ່ ມັນໂພນມັນສູງຢູ່ມຸມນີ້ນະ ອາດຊິພໍຢູ່. ໃຫ້ມັນພຽງໄປທາງນັ້ນ ຊິຕັ້ງມຸມນັ້ນນະເນາະ ສົມມຸດວ່າຕັ້ງມຸມນີ້ ແຖວໆຫົວລົດລາວນີ້ເນາະ ແຖວນີ້ເນາະ. ຊິລົງມື້ໃດນີ້? ກໍເຮັດໄປແລ້ວ ເພາະວ່າອີກຢ່າງໜຶ່ງ ຊິເຮັດເຮືອນໃຫ້ທາງອັນອ້າຍເພິ່ນກ່ອນ. ອັນນີ້ປັບດິນໄວ້ກ່ອນ. ລົງມື້ໃດສະເຮັດເຮືອນໃຫ້ລາວ? ກຳລັງສັ່ງໄມ້ມາຢູ່ເນາະ. ໂອ້ ຄັກໆໆໆ ສັ່ງມາເທື່ອມັນກະມັນພໍແລ້ວ ກໍຈັ່ງໃຫ້ຊ່າງເພິ່ນມາລົງມື ລົງມືໃຫ້ ເນາະ. ໄປສັ່ງພວກໄມ້ພວກນັ້ນຢູ່. ປະຕູເຮັດໝ່ອງໃດເຮືອນເຈົ້າ? ໝ່ອງຂ້ອຍຈອດລົດນີ້ເດ້. ໝ່ອງຫັ້ນເລີຍບໍ່? ອໍ ແລ້ວກະຊິເຫັນລູກສາວວ່າຢາກໄດ້ຮ້ານ ນີ້ເພິ່ນກໍວ່າຮັບປາກຢູ່ ຊິເຮັດຮ້ານຄ້າໃຫ້ອີກ. ພໍດີແຫຼະ ທີມງານມາຢູ່ພີ້ກໍຊື້ຮ້ານຄ້າລາວຫັ້ນແຫຼະ. ເພິ່ນ ລູກສາວເພິ່ນເປັນແມ່ຮ້າງພີ່ນ້ອງເອີຍເນາະ. ລູກສອງຄົນ. ໂດຍ ເກັບເອົາຜັກຄະກ່ອນເດີ ເອົາໄປທອດໃສ່ໄຂ່ກ່ອນເດີ ຄົນມັກ ຕຳບັກຫຸ່ງກໍແຊບເນາະ. ບໍ່ໄດ້ອອກເນາະ ອັນນີ້ມັນພໍດີແຮງ ພໍດີເປັນຫຼັກແຫຼນພໍດີ. ໂອ້ ຄັກ ໂອ້ ກໍຕ້ອງໄດ້ເຮັດເປັນທໍ່ອີກໄດ໋ນີ້ເນາະ. ໂອ້ ແມ່ນແລ້ວ ທາງ ທໍ່ໃສ່ແລ້ວກໍ ທາງເຂົ້າມາກໍຕ້ອງມີທໍ່ ຊື້ທໍ່ມາໃສ່ແລ້ວ. ໃຫ້ຢູ່ມັນບໍ່ມີອັນພວກນ້ຳປົງປະປາແຖວນີ້ ເວລາກໍຊິຍາວເຕີບແລ້ວ ໃສ່ມັນວິດລົດຫັ້ນແຫຼະເນາະ. ຕົ້ນຂີ້ເຫຼັກຕົວນັ້ນໃຫ້ເພິ່ນເອົາອອກໂລດເນາະ. ຍັງອອກແລ້ວ ວ່າຖ້າຈະໄດ້ໃຫ້ມັນງາມກະ ແນວໃດກະບອກເຂົາ ເພິ່ນຂໍເພີ່ມອີກ 7 ແສນ. ເປັນ 4 ລ້ານປາຍບໍ່? 4 ລ້ານ 5 4 ລ້ານ 7 4 ລ້ານ 7. ອໍ 4 ລ້ານ 5 ແລ້ວຍອມແລ້ວ. ຄືວ່າ ຄືບອກວ່າ ນ້ຳມັນລົງແລ້ວ ໃຄແນ່ນ້ຳມັນລົງແລ້ວ ກະແນມນ້ຳມັນລິດລະ 50 ນີ້ ຂໍບໍ່ໄດ້ໃນລາຄານີ້ນະ. ບໍ່ໄດ້ແລ້ວ. ເຈົ້າໜຶ່ງກໍ 8 ລ້ານ 5 ບໍ່ທ້ອງ 8 ລ້ານ 5 ເຈົ້າໜຶ່ງ 7 ລ້ານ 7 ລ້ານ 5 ສາມສີ່ເຈົ້າໄດ້ຂ້ອຍຫາມາ. ໂອ້ ແຕ່ລາວນີ້ແຫຼະ ສະແດງວ່າລາວນີ້ ໂອ້ ລາຄາໄດ້ລາຄາດີຢູ່. ມັນບໍ່ຄ່ອຍມີວຽກປານໃດແດ່ລາວ. ເບິດວຽກແດ່ຊ່ວງ ເລີຍຕົກລົງເອົາລາວ ລາວມາເຮັດດີໆ ເພາະວ່າ ໂອ້ຍ ແຊວບໍ່ພີ່ນ້ອງເອີຍ ລາວມາເບິ່ງພັດວ່າອັນນັ້ນຕິ. ແມ່ນ. ທີ່ມັນ ເຮົາດຽວເບິ່ງຄືມັນຫອມໆເດ້. ແມ່ນໆ ເວລາເຮົາບຸກເບີກໄປພຸ້ນ ມັນອັນນັ້ນ ກວ້າງເດ້ພີ່ນ້ອງເອີຍ ແນມເບິ່ງນະ ໂອ້ ດັນລົງໄປຮອດພຸ້ນນະ ໂອ້ຍ ບໍ່ໃຫ້ເວົ້າແລ້ວ. ແລ້ວບ່ອນນີ້ນະ ຄືຊິເປັນຂຸມອັນຕະກີ້ເນາະ ຂຸມລະເບີດ. ໂອ້ ໂອ້ ນີ້ຈະມາສັ່ນ ໂອ້ ຫ້ອງແທ້ນີ້ພີ່ນ້ອງເອີຍ. ຄັກຢູ່ ຮຽບຮ້ອຍ ແບບລາວກິນໄປຈັກຢູ່ນີ້. ເບິ່ງເລກກ່ອນ ເບິ່ງເລກກ່ອນ. ເລກເຮົາອອກແລ້ວຈ້ະ. ເອົາມາຫຍັງນະ? ເບິ່ງເລກຈັກເນາະ. ເປັນຫຍັງລະບາດ? ຫົວໝູໄດ໋. ໄປເບິ່ງເລກກ່ອນລະວ່າ. ອອກເລກຫຍັງເດ້ບາດນີ້ ເບິ່ງ ລຸ້ນໆໆ ພີ່ນ້ອງ. ອໍ ຫຍັງອັນນີ້ ເລິກແທ້ ດາມ. ໂອ້ ດາມເນາະ ເອົານັອດດາມ. ເອົານັອດດາມອັນນີ້ ໄສ້ມັນກໍມີໄສ້ເດ້ເນາະ ຫຼືວ່າບໍ່ໄດ້ມີ? ບໍ່ໄດ້ມີຫວາ? ມີແຫຼະເນາະ ບໍ່ມີມັນກໍອອກແລ້ວລົມ. ໃສ? ນີ້ຫຍັງທາງລຸ່ມມັນນະບາດນີ້? 4 4 43. ໂອ້ ມັນຍັງບໍ່ສຸດ ຍັງອີກໜ້ອຍໜຶ່ງເດ້ນີ້. 4 ອີກນີ້ນະ. ແມ່ນບໍ່? ແມ່ນ. ແມ່ນແຫຼະເນາະ. 434. ໂຕ ແມ່ນບໍ່? ຂ້ອຍເບິ່ງຄືບໍ່ແມ່ນ 4. ຫຼືວ່າເລກ 1 ບໍ່? 4 ມັນຄືກົມໆແບບນີ້ນະ. 4 ຄືເກົ່າ. ເບິ່ງຢູ່ ອັນ ອ້າຍອາເຄື່ອງ ນີ້ ພີ່ນ້ອງເບິ່ງເອົານຳກັນນີ້ 431 ຫຼື 44 ຄືໃດ ຄືເລກ 4 ນີ້ແຫຼະ. ແລ້ວແຕ່ຄົນເຫັນ. ເບິ່ງເອົາເດີ. ປາດໂທ້ ຂອບໃຈຫຼາຍໆ. ອູ້ ງາມແຮງອີ່ຫຼີນີ້ ພີ່ນ້ອງເອີຍ. ໄປ ນັ້ນແຫຼະ ເບິ່ງ 4 ຫັ້ນແຫຼະ. ໝູ່ວ່າຈັ່ງໃດຊະ? ໝູ່ວ່າເລກຫຍັງອະ? ຕາຂ້ອຍນະ 4 ຮະ? 7 7. ເຈົ້ານະ 7. ໂອ້ 437. ໃສ ເລກ 4 ນະ ຮະ? ແຕ່ວ່າເລກຫຍັງອະ? 1 ບໍ່? ອ້າວ ເບິ່ງຍາກ ອີກແລ້ວ ຢ້ານໜຶ່ງອຽງໜຶ່ງ. ອໍ ນີ້ 7. ເບິ່ງຫາມັນ 7 ດຳໆ ນັ້ນມັນອອກກ່ອນ. ບໍ່ອອກໄດ໋ ເປັນແບບນີ້ເລີຍ ເບິດສ່ຳນີ້. ແມ່ນ ເພາະວ່າຕົວນີ້ຄາມັນຮອດແຕ່ເດີ. ແມ່ນ ມັນຮອດແຕ່ຫັ້ນ. ເດ້ 7 ເງົາມັນຫັ້ນນະ. 34 ນະ 34 ນະ. ໂອ້ຍ 33 ນີ້ ນີ້ຫົວ ຫົວເລກ 3 ຈຸດ ຈຶບ. 4 ເອົາ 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 431 434 ເດີ. ນັ້ນແຫຼະ ໄປບາດນີ້ ຄ່ອຍ ຂໍເລກນຳເນາະ ເລກນຳເພິ່ນເນາະ ພໍໄດ້ໃຫ້ FC ເນາະ ໃຫ້ FC ທ່ານໃດໄດ້ອັນນັ້ນນະ ຫຼິ້ນເລກຫຼິ້ນຫຍັງກະຊິອັນນັ້ນຢູ່ພີ່ນ້ອງເນາະ. ກະລອງເບິ່ງເດີພີ່ນ້ອງເດີ ສຳລັບຄົນຊື້ເນາະ ສຳລັບຄົນບໍ່ຊື້ກະບໍ່ເປັນຫຍັງພີ່ນ້ອງເອີຍເນາະ ບໍ່ວ່າກັນເນາະ. ໂອ້ ໂອ້ ບັດປັບລົງກໍໄດ້ຢູ່ເດ້ຮະ ແຕ່ວ່າມຸມນີ້ນີ້ ມຸມນີ້ກໍຕ້ອງເອົາຢູ່ພີ້ເນາະ ວ່າມຸມນີ້ກໍເອົາຢູ່ພີ້ບໍ່? ອັນນີ້ເນາະ ໃຫ້ເພິ່ນດັນມື ບໍ່ ກໍວ່າຄັກແນ່ເນາະ ຊື້ຂອງໄວ້ເອົາໃຈເນາະ ເອົາທໍ່ມາວາງໄວ້ເນາະ ເອົາພໍ ເອົາດິນມາຖົມຕ່າງຫາກກໍໄດ້ທໍ່ນະ ຕົວນີ້ເອົາອອກ ຄັກແທ້ ສັນຍານກໍດີບາດນີ້ ສັນຍານບໍ່ມີເລີຍ ເປັນຫຼັກຖານເນາະ. ແມ່ນ ຕັ້ງຫຼັກເກົ້າໃສ່ບັດນີ້ ຈວດ. ໂອ້ ຂູດລົງມາຄ່ອນຂ້າງຊິຫຼາຍເດ້ ແຕ່ຕ້ອງແປງຮ່ອງນ້ຳລົງໄປພຸ້ນບາດນີ້ເນາະ. ເອົາງ່າຍໆ ເອົາຕົວນີ້ດັກລົງມາເລີຍ ເອົາຮ່ອງນ້ຳມາລົງຫ້ວຍພຸ້ນ ຮ່ອງເອົາລົງໄປພຸ້ນ. ດມາປັບມັນກະ ມັນຝັ່ງນັ້ນມັນສູງ. ຖືວ່າລາວກໍຈວດຢູ່ເດ້ ຄົນຂັບລົດນີ້. ຈວດຢູ່ ຈອດຕົວດຽວ. ນີ້ມັນຢາກໄດ້ແລ້ວ ແຕ່ມຸມນີ້ຢາກໄດ້ແລ້ວເນາະ. ພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປເນາະ. ທາງແມ່ເພິ່ນກະເນາະ ຊິເຮັດເຮືອນໃຫ້ເພິ່ນເນາະ ເຮັດໃຫ້ມັນແລ້ວ ຕັ້ງຮ້ານຄົງຮ້ານຄ້າວ່າຊັ້ນເນາະ. ຄັນວ່າໄດ້ປຸກເຮືອນປຸກຫຍັງແລ້ວລຽບຮ້ອຍນີ້ ທີມງານກະນີ້ແຫຼະ ພີ່ນ້ອງ ກະຊິພາກັນມານີ້ແຫຼະ ມາຢູ່ນີ້ແຫຼະເນາະ. ພັກຢູ່ໃກ້ຫ້ວຍຄັກເນາະ. ແມ່ນ ນ້ຳໃນເນາະ ພັກຫຍ້າຫຍັງກະ ຫົດເອົາເນາະ. ເວລາອັນນັ້ນກໍຄັກເດ້ ເວລານ້ຳມາຢາກຕຶກປູຕຶກປາກໍລົງຫ້ວຍແຫຼະ. ມັນຄັກ ແຕ່ມັນໃກ້ຫ້ວຍ. ຄັກ. ນ້ຳຍື່ງຂຶ້ນຢູ່ບໍ່ເຮີ ຍາມມັນຍື່ງ? ບໍ່ເຄີຍຍື່ງ. ບໍ່ຍື່ງບໍ່? ຍາມມາແຮງກໍເປັນ ເພາະວ່າມັນຍັງບໍ່ເຄີຍເຫັນວ່າມັນອັນນີ້ເທື່ອ. ມັນລະບາຍດີຢູ່ເນາະ. ດິນນີ້ ດິນພູເຂົາໄຟນີ້ປູກອັນນັ້ນ ທຸລຽນໄດ້ບໍ່ຈ໊ະເນາະ ດິນແບບນີ້ນະວະ. ອັນນີ້ແຫຼະເຂົາວ່າຕຽງວ່າປູກຢູ່ບ້ານ. ງາມເດ້ດິນບັດນີ້. ຕຽງກັນເລີຍ ຢ້ານແຕ່ສະພາບອາກາດເທົ່ານັ້ນແຫຼະ. ຄະແນນອາກາດໜາວຕະຫຼອດກໍໄດ້ປູກກາແຟນະ. ເອົາ ເອົາ ຄັກແລ້ວບາດນີ້. ສັ່ນຈວດເລີຍ. ໂອ້ ອົບ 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 ໂອ້ ອົບ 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 ໂອ້ ລາວຍູ້ລົດໄປນຳໄດ້ຫະ. ໂອ້ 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 ຢ່າໄດ້ຕູ້ ຢ່າໄດ້ຕູ້. ໂອ້ຍ ໂອ້ ລາວຍູ້ລົດໄປແລ້ວ. ຫ້ອງນ້ຳແຊວໆ. ໂອ້ ບໍ່ພໍດອກລາວເຮັດນີ້. ຢ່າໄດ້ຕູ້ ຊຸມເຮົາບໍ່ຢາກຍູ້ລົດໄດ້. ໂອ້ຍ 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 ຢ່າໄດ້ຕູ້ ຢ່າໄດ້ຕູ້. ໂອ້ ຈວດອີ່ຫຼີນີ້ເນາະ ຈວດອີ່ຫຼີ. ໂອ້ ໂອ້ ໄມ້ເດ້ ເມື່ອກີ້ ເນາະ ໄມ້ຈົນຊິ ໄມ້ຊິຟາດໜ້າແລ້ວ. ໂອ້ ໃສ່ ໃສ່ ເພາະວ່າລົງແຕ່ເມື່ອກ່ອນ ຄິດວ່າລາວຮ້າຍໄປເນາະ. ລາວ ຂະໜາດລົດ ອັນນ່າ ລົດເປັນຄົນເຮັດ ລາວກໍ ໂອ້ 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 ລາວດັນໄປນຳ. ໂອ້ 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 ໂອ້ຍ ຄັກໆ ໄດ້ໃຈຢູ່ພໍ່ໂຕ. ເຈົ້າທີ່ເຂົ້າທີ່ ພໍໃຈແລ້ວພໍ່ໂຕເອີຍເນາະ. ໂອ້ນະ ເອົາ ຢ່າເລີຍຕູ້. ໂອ້ ຕູ້ ຕູ້ ວ້າ ຊູເຟີຕີນຜີອີ່ຫຼີເດ້. ເອົາ ຍູ້ລົດໄປນຳໄປ. ເອົາ ໂອ້ ຄັກໆໆ ໂດຍ ເຊັດຫ້ອງນ້ຳດີກວ່າ. ຢ່າເດ້ ມັນມີຫ້ອງແລ້ວຢູ່ພຸ້ນນະຕູ້ເອີຍ. ມັນຮອດ ມັນຮອດ ຈະລອຍຈົກໄປພຸ້ນເລີຍ ຄືວ່າແຫຼະເນາະ. ໂອ້ຍ ໂອ້ໂທ້ ເຈົ້າ ເຈົ້າ ໂອ້ ມັນຄ່ອຍໆ ເອີຍ ຄ່ອຍໆ ຄ່ອຍ ໂອ້ຍ ຢ້ານນຳເດ້. ລາວມັກຍ້ອງບໍ່ຈັກນີ້ເນາະ ລາວມັກຍ້ອງ ເຫັນກ້ອງແລ້ວເຫັນຄັກເນາະ. ໂອ້ ຜູ້ລາວກີດຄອງຫັ້ນແຫຼະ ໄປ ອໍ ພາກັນ ອັນນ່າ ຕົກໃຈນຳລາວ. ໃສ່ໄປເບິ່ງເລກອີກແລ້ວບາດນີ້ ໃສ່ ເລກເກົ່າ ໃສ່ ເບິ່ງເລກຢູ່ເດ້ນີ້ເນາະ ເບິ່ງເລກກ່ອນ ລົງໄປເບິ່ງອີ່ຫຼີ. ອໍ ເບິ່ງແລ້ວເບິ່ງອີກ ມັນຍັງບໍ່ແນ່ໃຈເດ້ເມື່ອກີ້. ອໍ ລົດລາວເກືອບຫງາຍມາເມື່ອກີ້ນີ້ພີ່ນ້ອງເນາະ ໝ່ອງນີ້ເນາະ. ມັນຄ່ອຍໄດ້ຢູ່ນີ້. ໂອ້ ໂພດໂພດອກ ລາວເຮັດ ຄ່ອຍດັນເນາະ ຄ່ອຍດັນມາເລື້ອຍໆເນາະ. ນີ້ ບຸນຄົງ ບຸນຄົງ ໂພດ ພີ່ນ້ອງເອີຍເນາະ ທາງປະຕູນີ້ກໍ ໂອ້ ຢາກຈະເລີຍຈົກລົງໄປເລີຍແຫຼະ ຕູ້ ຕູ້ ໂອ້ຍເນາະ ໃຈຫາຍໃຈຂວ້ຳນຳລາວອັນນີ້ເນາະ. ມັນຫ້ວຍເດ້ ຫ້ວຍເດ້ ຫ້ວຍເດ້. ພໍ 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 ໂອ້ ຈ່ອຍ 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 ພໍ ພໍ ພໍ. ເຮັດບາດນີ້ ເຮັດແນວໃດບາດນີ້ ຮຽບຮ້ອຍ ບໍ່ຂຶ້ນ. ໂອ້ຍເນາະ ລົງເລັກນ້ອຍກໍພໍ. ສ່ຳນັ້ນແຫຼະ ໄດ້ແຫຼະ. ໃຈໄປເຕັມຮ້ອຍເລີຍ. ແຕ່ວ່າກໍຕົກໃຈຫຼາຍນຳລາວເລີຍ. ແມ່ນ FC ຄືຊິລຸ້ນນຳກັນຂະໜາດເລີຍ ຂະໜາດຊຸມເຮົາຢູ່ນີ້ກໍຍັງລຸ້ນຂະໜາດເລີຍ. ໄດ້ຕູ້ເອີຍ ພໍແລ້ວໄດ໋. ມັນບໍ່ເປັນຫ້ວຍຄືຢູ່ໝ່ອງຫັ້ນເນາະ ອັນນີ້ມັນເປັນຫ້ວຍ. ມີຕົ້ນໄມ້ຢູ່. ອໍ ລາວຄິດວ່າມີຕົ້ນໄມ້ຢູ່ ມັນຊິກັນໃຫ້ລາວໄດ້ຢູ່ ລາວວ່າ. ຢ່າ ແພນແລ້ວບາດນີ້ ໄດ້ແລ້ວ ປູກຫຍັງກໍໄດ້ເລີຍບາດນີ້ເນາະ. ໂຊເຟີ ໂຊເຟີ ໂຊເຟີຮ້ອຍແຮງອີ່ຫຼີນີ້ເນາະ. ຄັກໆໆໆ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ. ອ້າວ ສະບາຍດີ ສະບາຍດີ. ໂອ້ ໄດ້ມາຢູ່ໃກ້ກັນແລ້ວບາດນີ້. ໂດຍ ດີໃຈແລ້ວເຮົາກໍໄດ້. ໂດຍ ມີຫຍັງກໍມານີ້ແລ້ວ ໂດຍ ຊຸມແຊວກັນຢູ່ນີ້ແຫຼະ ເຕົ້າໂຮມກັນຢູ່ນີ້ ເຕົ້າໂຮມກັນຢູ່ນີ້ແຫຼະ. ໃຊ້ເວລາແດ່ແຫຼະ. ໂດຍ ເພາະວ່າຊິເຮັດເຮືອນໃຫ້ທາງອ້າຍເພິ່ນກ່ອນ. ໂດຍ ປັບໄວ້ກ່ອນອັນນີ້ ປັບຕົວນີ້ໃຫ້ດິນມັນແຈບກ່ອນເນາະ. ແມ່ນ ໃຫ້ດິນມັນແຈບງາມແລ້ວກໍໂອເຄລະ. ແລ້ວເຮືອນລາວແລ້ວ ເທົ່າໃດຈາກ 4 ລ້ານ ແຕ່ວ່າລາວຂໍອີກປີນີ້. ພີ່ນ້ອງເອີຍເນາະ ກະຖືວ່າຄັກນະເນາະ. ເນາະ ກະມາອັບເດດໃຫ້ເບິ່ງນຳກັນເນາະ ການປັບດິນ ພີ່ນ້ອງເອີຍເນາະ. ດິນທາງເນາະ ທາງຜູ້ໃຫຍ່ເນາະ ທີ່ວ່າເພິ່ນແລກກັນກັບນີ້ແຫຼະ ກັບພໍ່ຕູ້ ຈັກຊື່ຈັ່ງໃດ ເຮົາກໍບໍ່ຮູ້ຈັກຊື່ລາວ ພີ່ນ້ອງເອີຍເນາະ. ເພາະວ່າທາງແມ່ເພິ່ນກໍຊິເຮັດເຮືອນໃຫ້ທາງລູກເພິ່ນເນາະ ກໍເລີຍແລກເອົາດິນນຳກັນເນາະ. ຖາມແດ່ອາຈານ. ຮະ ໂດຍ. ໂອເຄຊະ ພົບພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ຕິດຕາມເນາະ. ເອົາ ພໍ້ກັນໃໝ່ພີ່ນ້ອງ.